ໃນວັນທີ 15 ກຸມພາ ປີ 2025 ທ່ານພັນເອກ ດວງຈັນ ໄຊວຸດ ຄະນະປະຈຳພັກ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ, ທ່ານພັນໂທ ບຸນເພັງ ສັນທະລາພອນ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ, ທ່ານພັນໂທ ບຸນທອງ ແກ້ວປັນຍາ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ ໄດ້ຮ່ວມກັນຖະແຫຼງຂ່າວທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ ກ່ຽວກັບເຫດການໄຟໄໝ້ ແລ້ວເກີດລະເບີດຮຸນແຮງທີ່ບ້ານນາໝີ ເມືອງໄຊ ແຂວງອຸດົມໄຊ, ເຊິ່ງໃຫ້ຮູ້ວ່າ ຕໍ່ກັບເຫດການໄຟໄໝ້ຮ້ານຂາຍອາໄຫຼ່ລົດໃຫຍ່ຂອງທ້າວ ຜານຕຸງ ສັນຊາດຈີນ ທີ່ມາເຊົ່າເຮືອນຂອງປະຊາຊົນ ໃນວັນທີ 14 ກຸມພາ ປີ 2025 ຢູ່ບ້ານນາໝີ ເມືອງໄຊ ແຂວງອຸດົມໄຊ ເປັນເຫດເຮັດໃຫ້ມີລະເບີດແຕກຂຶ້ນຢ່າງຮຸນແຮງ, ເຮັດໃຫ້ມີຜູ້ເສຍຊີວິດສີ່ຄົນ, ສັນຊາດຈີນສາມຄົນ, ລາວໜຶ່ງຄົນ, ບາດເຈັບສາຫັດສາມຄົນ, ເປັນຄົນຈີນສອງຄົນ, ຄົນລາວໜຶ່ງຄົນ ແລະ ບາດເຈັບເລັກນ້ອຍສາມຄົນ, ເປັນຄົນລາວ ແລະ ໄດ້ຮັບຜົນເສຍຫາຍເປັນບໍລິເວນກວ້າງ. ຂ້າພະເຈົ້າ ພັນເອກ ດວງຈັນ ໄຊວຸດ ຮອງຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ ຕາງໜ້າຄະນະຮັບຜິດຊອບແກ້ໄຂອັກຄີໄພ ແລະ ເກີດເຫດລະເບີດຢູ່ແຂວງອຸດົມໄຊ ຂໍແຈ້ງໃຫ້ທົ່ວສັງຄົມຮັບຊາບວ່າ ໃນເວລາ 10 ໂມງ 13 ນາທີ ຂອງວັນທີ 14 ກຸມພາ 2025 ໄດ້ມີເຫດການໄຟໄໝ້ຢູ່ຮ້ານຂາຍອາໄຫຼ່ລົດຂອງທ້າວ ຜານຕຸງ ເຊື້ອຊາດສັນຊາດຈີນ ທີ່ມາດຳເນີນທຸລະກິດ ແລະ ເຊົ່າເຮືອນຂອງປະຊາຊົນລາວຢູ່ບ້ານນາໝີ ເມືອງໄຊ ແຂວງອຸດົມໄຊ ເຊິ່ງເປັນຈຸດເກີດເຫດ. ໃນມື້ເກີດເຫດ ກໍຄືໃນຂະນະເກີດເຫດດັ່ງກ່າວ ເຈົ້າຂອງຮ້ານ, ກຳມະກອນ ແລະ ບຸກຄົນຢູ່ໃນໃກ້ຄຽງ ກໍໄດ້ພ້ອມກັນສຸມໃສ່ມອດໄຟທີ່ລຸກໄໝ້ໃນເບື້ອງຕົ້ນ ແລະ ໄດ້ປະສານຫາເຈົ້າໜ້າທີ່ມອດໄຟປະມານ 10 ນາທີ ເຊິ່ງເປັນຊ່ວງໄລຍະເຈົ້າໜ້າທີ່ກຳລັງນຳເອົາລົດດັບເພີງໄປຫາຈຸດເກີດເຫດ. ໃນໄລຍະທີ່ເຈົ້າໜ້າທີ່ພວມໄປຮອດຈຸດເກີດເຫດປະມານ 200 ແມັດ ຈຶ່ງມີສຽງລະເບີດດັງຂຶ້ນຢູ່ເຂດດັ່ງກ່າວຢ່າງຮຸນແຮງ ແລະ ເກີດໄຟໄໝ້ຢ່າງຮຸນແຮງ ເນື່ອງຈາກຮ້ານດັ່ງກ່າວເປັນຮ້ານຂາຍເຄື່ອງອາໄຫຼ່ລົດ ເຊິ່ງມີວັດຖຸໄວໄຟ. ໃນຊ່ວງໄລຍະເຫດການເກີດຂຶ້ນ, ການນຳແຂວງ, ການນຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງໄດ້ສຸມທຸກກຳລັງເຈົ້າໜ້າທີ່ຕຳຫຼວດ, ທະຫານ ແລະ ທຸກພາກສ່ວນທີ່ກ່ຽວຂ້ອງລົງພື້ນທີ່ເກີດເຫດ ເຂົ້າຊ່ວຍມອດໄຟ ແລະ ຊ່ວຍເຫຼືອຜູ້ໄດ້ຮັບບາດເຈັບນຳສົ່ງໂຮງໝໍຢ່າງທັນການ ຈົນຮອດເວລາ 13 ໂມງ 30 ນາທີ ຈຶ່ງສາມາດດັບມອດໄຟໄດ້. ເຫດການດັ່ງກ່າວໄດ້ສ້າງຄວາມເສຍຫາຍໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນ ເປັນຕົ້ນຮ້ານຂາຍເຄື່ອງ, ຮ້ານຂາຍລົດ, ປ້ຳນ້ຳມັນ, ເຮືອນທີ່ຢູ່ອາໄສຈຳນວນຫຼາຍສົມຄວນ ແລະ ມີຄົນເສຍຊີວິດສີ່ຄົນ, ສັນຊາດຈີນສາມຄົນ ແລະ ສັນຊາດລາວໜຶ່ງຄົນ, ໄດ້ຮັບບາດເຈັບສາຫັດສາມຄົນ, ສັນຊາດຈີນສາມຄົນ ແລະ ບາດເຈັບເລັກນ້ອຍສາມຄົນ, ຍິງສອງ, ສັນຊາດຈີນໜຶ່ງຄົນ ເປັນເພດຊາຍ. ຕໍ່ກັບເຫດການດັ່ງກ່າວ, ການນຳແຂວງເມືອງ ກໍຄືຄະນະຮັບຜິດຊອບພວກເຮົາ ກໍໄດ້ແບ່ງຄວາມຮັບຜິດຊອບລົງສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ສຸມໃສ່ໃຫ້ການຊ່ວຍເຫຼືອຜູ້ຖືກຜົນກະທົບ ແລະ ເກັບກຳຂໍ້ມູນໃນເບື້ອງຕົ້ນ. ເຫດການເກີດໄຟໄໝ້ຢູ່ຮ້ານດັ່ງກ່າວໃນຄັ້ງນີ້ ໂດຍບໍ່ຮູ້ສາເຫດລະອຽດ ເນື່ອງຈາກວ່າຜູ້ຢູ່ໃນເຫດການຕົວຈິງແມ່ນໄດ້ເສຍຊີວິດ. ພາຍຫຼັງທີ່ເຈົ້າໜ້າທີ່ພວກເຮົາຄວບຄຸມໄຟໄດ້ແລ້ວ ຈຶ່ງໄດ້ກວດກາສະຖານທີ່ເກີດເຫດຕົວຈິງ ພົບເຫັນຊິ້ນສ່ວນແກັບໝາກຟ້າ. ສະນັ້ນຈຶ່ງຂໍຢັ້ງຢືນວ່າບໍ່ແມ່ນເຫດການກໍ່ການຮ້າຍຕາມທີ່ຫາງສຽງສັງຄົມ, ແມ່ນຜູ້ກ່ຽວໄດ້ລັກລອບນຳເອົາຖາດລະເບີດ ແລະ ແກັບໝາກຟ້າມາຊຸກເຊື່ອງເພື່ອຈຳໜ່າຍ ຫຼື ຈຸດປະສົງໃດໜຶ່ງ ພວກເຮົາຍັງບໍ່ສາມາດຮູ້ໄດ້, ຍັງຢູ່ໃນຂັ້ນຕອນການສືບສວນສອບສວນ. ສ່ວນສາເຫດໄຟໄໝ້ ແລະ ມູນຄ່າຄວາມເສຍຫາຍຕົວຈິງ, ເຈົ້າໜ້າທີ່ຕຳຫຼວດ ກໍຄືຄະນະຮັບຜິດຊອບພວກເຮົາ ຍັງພວມສືບຕໍ່ດຳເນີນການສືບສວນສອບສວນ ເກັບກຳຂໍ້ມູນຕາມຂັ້ນຕອນລະບຽບກົດໝາຍ ແລະ ໄດ້ສືບຕໍ່ຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບນັບແຕ່ເວລາເກີດເຫດເປັນຕົ້ນມາ. ພ້ອມນີ້ພວກເຮົາກໍໄດ້ແຕ່ງຕັ້ງຄະນະຊີ້ນຳ ແລະ ຄະນະຮັບຜິດຊອບແກ້ໄຂບັນຫາດັ່ງກ່າວ ດັ່ງນີ້: ໄດ້ຈັດຕັ້ງກຳລັງປ້ອງກັນເວນຍາມສະຖານທີ່ເກີດເຫດ ບໍ່ໃຫ້ບຸກຄົນພາຍນອກເຂົ້າໄປໃນພື້ນທີ່ດັ່ງກ່າວ, ໄດ້ໃຫ້ການຊ່ວຍເຫຼືອຜູ້ທີ່ໄດ້ຮັບບາດເຈັບ ແລະ ເສຍຊີວິດໃນເບື້ອງຕົ້ນ, ກຳລັງພວມສຸມໃສ່ເກັບກຳ ແລະ ສືບສວນສອບສວນຊອກຫາສາເຫດທີ່ພາໃຫ້ເກີດມີເຫດການໃນຄັ້ງນີ້, ກຳລັງສຸມໃສ່ເກັບກຳຂໍ້ມູນຜົນເສຍຫາຍ ພ້ອມທັງອະນາໄມພື້ນພູສະຖານທີ່ເກີດເຫດ ແລະ ພົນລະເມືອງທີ່ໄດ້ຮັບຜົນກະທົບ. ການນຳແຂວງພວກເຮົາກໍໄດ້ລົງໄປຢ້ຽມຢາມຜູ້ໄດ້ຮັບບາດເຈັບ ແລະ ຄອບຄົວຜູ້ໄດ້ຮັບຜົນກະທົບຢູ່ໃນພື້ນທີ່ດັ່ງກ່າວ. ໃນໄລຍະນີ້, ຄະນະຮັບຜິດຊອບພວກເຮົາໄດ້ປະສານຫາພາກສ່ວນທີ່ກ່ຽວຂ້ອງ ແລະ ຄອບຄົວຜູ້ທີ່ໄດ້ຮັບເຄາະຮ້າຍ, ໂດຍສະເພາະແມ່ນພົນລະເມືອງລາວ ແລະ ຈີນທີ່ໄດ້ເສຍຊີວິດ ເພື່ອໃຫ້ການຊ່ວຍເຫຼືອໃນເບື້ອງຕົ້ນ ໃນການສັນລະສູດ, ເກັບມ້ຽນຊາກສົບ ເພື່ອມອບຊາກສົບໃຫ້ຍາດພີ່ນ້ອງທີ່ຖືກເສຍຊີວິດໄປຈັດງານປະນາກິດສົບຕາມຮີດຄອງປະເພນີ. ຕໍ່ກັບເຫດການໃນຄັ້ງນີ້, ຂ້າພະເຈົ້າຕາງໜ້າຄະນະຮັບຜິດຊອບຂັ້ນແຂວງ ກໍຂໍສະແດງຄວາມໂສກເສົ້າ ແລະ ເສຍໃຈຕໍ່ຄອບຄົວ, ຍາດພີ່ນ້ອງຜູ້ເສຍຊີວິດ, ປະຊາຊົນພົນລະເມືອງລາວ ແລະ ຕ່າງປະເທດທີ່ໄດ້ຮັບຜົນກະທົບໃນເຫດການໃນຄັ້ງນີ້ ແລະ ພວກເຮົາຈະດຳເນີນການເກັບກຳຂໍ້ມູນ ພ້ອມທັງສືບສວນສອບສວນຕໍ່ເຫດການໃຫ້ລະອຽດຈະແຈ້ງ ແລະ ມີມາດຕະການຢ່າງເຂັ້ມງວດຕໍ່ຜູ້ທີ່ມີສ່ວນພົວພັນກັບເຫດການດັ່ງກ່າວ. ຕໍ່ກັບເຫດການທີ່ເກີດຂຶ້ນດັ່ງກ່າວ, ພວກຂ້າພະເຈົ້າຂໍຝາກເຖິງທຸກພາກສ່ວນ ຕະຫຼອດຮອດພໍ່ແມ່ປະຊາຊົນທົ່ວປວງຊົນ ຮັບຊາບຕໍ່ເຫດການໄຟໄໝ້ໃນຄັ້ງນີ້, ຈຶ່ງຂໍຖືໂອກາດນີ້ຮຽກຮ້ອງມາຍັງທຸກຊັ້ນຄົນໃນສັງຄົມໃຫ້ມີຄວາມເຂົ້າໃຈ. ສຳລັບເຫດການໃນຄັ້ງນີ້, ການນຳແຂວງກໍຄືພາກສ່ວນທີ່ກ່ຽວຂ້ອງພວກເຮົາ ຈະສືບຕໍ່ແກ້ໄຂໃຫ້ມີຄວາມໂປ່ງໃສຊັດເຈນ. ພ້ອມນີ້ພວກເຮົາກໍຈະເຂັ້ມງວດຕໍ່ຜູ້ທີ່ລະເມີດກົດໝາຍ. ພ້ອມນີ້ຮຽກຮ້ອງໃຫ້ທົ່ວສັງຄົມມີຄວາມເຂັ້ມງວດ, ມີສະຕິ, ຊ່ວຍປ້ອງກັນ, ສະກັດກັ້ນບໍ່ໃຫ້ເກີດສະພາບເຫດການດັ່ງກ່າວນີ້ອີກ. ຂໍຂອບໃຈ.